ອາດຊິເປັນ Element ເນາະ ຢູ່ບ່ອນນີ້ ປຶບ Element ເນາະ ຫຼືວ່າເຄື່ອງມືເນາະ ຖ້າວ່າຜູ້ໃດໃຊ້ພາສາໄທ ໂຕນີ້ Element ໂຕນີ້ແມ່ນສຳຄັນທີ່ສຸດເນາະ ໃນການນຳໃຊ້ Canva ທີ່ວ່າເຮົາຈະໄດ້ເລີ່ມໃຊ້ເນາະ ຕ້ອງແມ່ນເຂົ້າໃຈໂຕທີ່ວ່າ Element ເນາະ ເຄື່ອງມືວ່າເຮົາຢາກໄດ້ອີ່ຫຍັງເນາະ Shape Graphic 3D ອີ່ຫຍັງຕ່າງໆ ພວກນີ້ ໂອ້ ຫຼາກຫຼາຍເນາະ ໃນການນຳໃຊ້ ພວກ Mock Up ພວກ Chart ພວກ Sheet ພວກ Table ອີ່ຫຍັງຕ່າງໆເນາະ ເຮົາສາມາດນຳໃຊ້ ແລ້ວກໍສາມາດເຈັ່ນອອກມາໄດ້ ເຖິງເຮົາຊິໃຊ້ໂຕຟຣີກໍສາມາດນຳໃຊ້ໄດ້. ໂອເຄ ຍົກຕົວຢ່າງ ເຮົາຢາກໄດ້ Shape ເນາະ Shape ຮູບສາມຫຼ່ຽມບໍ ຮູບອີ່ຫຍັງຕ່າງໆ ຫຼືວ່າເຮົາຢາກຈະພິມໄປກໍໄດ້ເນາະ ພິມໄປແບບ Rectangle ບໍເນາະ Rectangle ໂອເຄ Rectangle ນີ້ເນາະ Rectangle Shape ເຮົາກໍຄລິກໃສ່. ໂອເຄ ເຮົາຈະໃຊ້ໄດ້ເລີຍເນາະ ໂຕນີ້ເນາະ. ສຳລັບໂຕໃດທີ່ເປັນອັນນີ້ເນາະ ກໍແມ່ນຫຼີກລ່ຽງການນຳໃຊ້ຄືເກົ່າເນາະ ແຕ່ວ່າສຳລັບພວກນີ້ກໍສາມາດໃຊ້ຟຣີໄດ້ເນາະ ຢູ່ກຣາຟິກຢູ່ບ່ອນນີ້ເນາະ ຮູບນີ້ເນາະ. ໂອເຄ ເຮົາຈະເຫັນຢູ່ນີ້ເນາະ ນີ້ ແມ່ນວ່າມັນເສຍເງິນເນາະ ໂຕນີ້ ນີ້ ມີໃຜ ໂອເຄ ເຮົາກໍເລື່ອນເບິ່ງເນາະ ໂຕໃດເສຍເງິນເຮົາກໍບໍ່ເອົາ ເຮົາກໍໃຊ້ໂຕທຳມະດາແບບນີ້ກໍໄດ້ເນາະ. ຄລິກໃສ່ບາດໜຶ່ງເນາະ ປຶບ ນີ້ ມັນກໍຈະມາໂຊຢູ່ໃນອັນບ່ອນເຮັດວຽກຂອງເຮົາເລີຍເນາະ ໂຕນີ້ ເຂົາເອີ້ນວ່າໜ້າຕ່າງໂຕການເຮັດວຽກຂອງເຮົາ. ສາມາດປັບຂະໜາດໄດ້ເນາະ ຂຶ້ນລົງບໍ່ ຊ້າຍຂວາ ເຮັດໃຫ້ມັນນ້ອຍ ເຮັດໃຫ້ມັນໃຫຍ່ເນາະ ຈັບເຄື່ອນເໜັງຊ້າຍຂວາເນາະ ເອົາໄປວາງໄວ້ບ່ອນໃດກໍໄດ້ເນາະ ທີ່ເຮົາຕ້ອງການ. ຕຶບ ເບາະ ໃສ່ນີ້ ຫຼືວ່າເອົາໃສ່ນີ້ເດ້. ໂຕນີ້ແຫຼະແມ່ນເຂົາເອີ້ນວ່ານຳໃຊ້ Element. ສຳລັບ Element ນີ້ມີຫຼາຍເນາະ ມີຫຼາຍບົດຮຽນໂຕນີ້ ສະນັ້ນກໍຕິດຕາມເບິ່ງຕື່ມເນາະ ແຕ່ວ່າກ່ອນອື່ນເບິດກໍຕ້ອງຮູ້ຈັກນຳໃຊ້ Element ເສຍກ່ອນ. ໂອເຄ.